ສ່ຳນີ້ເນາະ. ນີ້ໆໆ ເອົາຕົວໜໍ່ໄມ້ນີ້ເປັນແບບເລີຍຊະ. ແບບໃດ? ເອົານີ້ ເອົາຕົວນີ້ເປັນແບບເລີຍ. ໂດຍ. ແຕ່ຕົວນັ້ນຈັ່ງຈັບເອົາ. ໂດຍ ເນາະ ໂດຍ. ເອົາ. ອ່ະ ເດີ ຈັບເດີ. ອ່ະ ໄປເລີຍ. ເອົາລະ ຕັ້ງກາຍຂຶ້ນໄປເລີຍ. ອີກຈັກສາມໂຕເນາະ ຊິບໍ່ພໍຢູ່ບໍ່? ຄືຊິພໍຢູ່ດອກ. ພໍຢູ່ດອກເນາະ. ເພາະວ່າໃສ່ເຂົ້າມັນຍັງຂາດແຕ່ເຂົ້າພີ່ນ້ອງເອີຍ. ອໍ ເນາະ ອັນນີ້ ນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກະເຮົາເປັນຄົນນຳພາ ນຳພາແລ້ວ ແຕ່ວ່າຖ້າຄົນບໍ່ຢາກເຮັດ ຖ້າຄົນບໍ່ຢາກສ້າງ ບໍ່ຢາກຊ່ອຍນີ້ກະ ມາຍາມໃດມັນກະຄືເກົ່າເລີຍພີ່ນ້ອງເນາະ. ອັນນີ້ເນາະ ເຮົາເປັນຄົນນຳພາ ເປັນຄົນນຳພາ ພາເຮັດ ແຕ່ວ່າເຮົາບໍ່ໄດ້ເຂົ້າມາ ອັນນ່າ ແຄ່ເຄິ່ງມື້ເນາະ. ກັບເຂົ້າມາຮອບນີ້ກໍຕັ້ງທົງຕັ້ງເສົາ ນີ້ພີ່ນ້ອງເອີຍ ເຫຼືອແຕ່ເລີນເຂົ້າ ແລ້ວເອົາສັງກະສີມາຕອກ ແລ້ວກະເທພື້ນ ລະດັບໝ່ອງທີ່ວ່າແປ້ນຫັ້ນແຫຼະພີ່ນ້ອງ ແປ້ນອັນນ່າໄມ້ໃສ່ຫັ້ນ ກະຮຽບຮ້ອຍເນາະ. ຈຸໄດ້ເລີຍບາດນີ້. ໂອ້ຍ ພີ່ນ້ອງເອີຍ ມື້ວານນີ້ຟ້າຝົນຕົກພີ່ນ້ອງເອີຍ ຊັ້ນກະນີ້ແຫຼະເນາະ. ເນາະ ເອົາ ສະບາຍດີເນາະ. ໂດຍ. ໂອ້ ໂດຍໆ ເອົາຊ່ອຍກັນເນາະ ເຮັດໄດ້ພີ່ນ້ອງເອີຍ ບໍ່ຊ່ອຍມັນກໍບໍ່ແລ້ວໄດ໋ເນາະ. ດີແລ້ວ ຈັບບາຍ. ນີ້ແຫຼະພີ່ນ້ອງເອີຍ ໂຄງຮ່າງອັນນ່າຫ້ອງຄົວ ດຽວເຮົາເທພື້ນຕົວນີ້ ແລ້ວກະຂຶ້ນຫຼັງຄາ ແລ້ວກະອັນນ່າ ຜ້າກະແຕະມາອ້ອມເນາະ. ໂດຍ. ກະຈານມາອ້ອມຈັກ 3 ລ້ານນີ້ກະຄັກແລ້ວບາດນີ້ ງາມແລ້ວເນາະ. ໂດຍ. ອັນນີ້ຊ່າງສອນເດ້ພີ່ນ້ອງເອີຍ ທາງນ້ອງສອນ ຜູ້ຊຽງເຂົ້າມານີ້ເຫັນເປັນໂຄງແບບນີ້ເລີຍພີ່ນ້ອງເອີຍ ນ້ອງເພິ່ນຈັດການເອງເລີຍ. ກັບທາງນ້ອງອອນເນາະ ຄັນຊິເວົ້າກັບພີ່ນາງກັບທາງອັນນ່າອາຊ່ອຍກັນ ແລ້ວກໍໄດ້ຍິນວ່າທາງແມ່ນ້ອງເອິງມາຊ່ອຍນຳບໍ່ເນາະ? ເອົາມາພີ້ກ່ອນກໍໄດ້ ຊ່ອຍຍໍກັນເດ້. ຊ່ອຍຈັບຊ່ອຍບາຍເນາະ. ໂດຍ. ໂອ້ຍເນາະ ດີຫຼາຍ ດີຫຼາຍພີ່ນ້ອງເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມາຕິດຕາມຫ້ອງຄົວເນາະ ຄັນຊິເວົ້າກໍເວົ້າຫ້ອງຄົວຊະ ເພາະວ່າຊິໜຶ້ງເຂົ້າໜຶ້ງນ້ຳຢູ່ນີ້ເນາະ ເຮັດຢູ່ເຮັດກິນຢູ່ນີ້. ອັນນ່າຫ້ອງຂ້າງຫຼັງພຸ້ນກໍແມ່ນເກັບເຄື່ອງເກັບຂອງຊະພີ່ນ້ອງເນາະ ໝ່ອງແນວຢູ່ແນວກິນຕ່າງໆລາວເນາະ ຫຼືວ່າໝ່ອງຫຼັບໝ່ອງນອນກໍວ່າກັນໄປເນາະ ເພາະວ່າເພິ່ນສ້າງໃຫ້ແລ້ວພີ່ນ້ອງເອີຍ. ເພາະວ່າເນື້ອທີ່ລາວກໍມັນກວ້າງຂວາງ ກໍເລີຍນີ້ແຫຼະເນາະ. ພໍດີໄມ້ເສັ້ນບໍ່ພໍເນາະ ບໍ່ເຊັງກໍເລີຍໃຫ້ໄປເອົາຢູ່ເຮືອນຂອງທາງອາເຈືອງ ເຫຼືອຢູ່ສາມເສັ້ນ ເພາະມັນບໍ່ໄດ້ໃຊ້ນະພີ່ນ້ອງເອີຍ ປະໄວ້ກໍມັນຊິດອກຊື່ໆ ມັນຊິຫຼອກຊື່ໆ ກໍເລີຍອັນນ່າເອົາມາໃສ່ນີ້ແຫຼະເນາະ ຫ້ອງຄົວອັນນ່າຂອງທາງນ້ອງອອນພີ່ນ້ອງເນາະ. ເພາະວ່າອັນນີ້ກໍໄມ້ອັນນ່າ 48 ຕັ້ງແຕ່ທາງອັນນ່າຫຼວງຕາເນາະ ຫຼືວ່າທາງອັນອາຈານບອກແຕ່ກີ້ພຸ້ນແຫຼະພີ່ນ້ອງເນາະ. ຖ້າວ່າມີເຮືອນຕໍ່ເຕີມເຮືອນທາງນ້ອງອອນນີ້ ທາງຫຼວງຕາເພິ່ນອະນຸຍາດໃຫ້ມາຊ່ອຍ ມາທາງນີ້ນຳນະພີ່ນ້ອງ ກໍມີຢູ່ສາມເສັ້ນ ກໍເລີຍນີ້ແຫຼະພີ່ນ້ອງເນາະ. ມື້ນີ້ກໍໄດ້ໃຊ້ງານນຳກັນ ບາດນີ້ມາປຸກມຸງຢູ່ນີ້ແຫຼະເນາະ. ໄດ້ແລ້ວເນາະ ໄດ້ແລ້ວບາດນີ້ ໂອເຄແລ້ວນີ້. ໂອ້ ງາມໆເນາະ ເບິ່ງກ່ອນພີ່ນ້ອງເອີຍ ເບິ່ງນຳກັນໃກ້ໆກ່ອນ. ໂອ້ ຄັກແລ້ວນ້ອງອອນບາດນີ້ ດີໃຈບໍ່ນີ້? ດີໃຈ. ເອີ ດີໃຈ ສຸດແລ້ວນີ້ເນາະ ເບິດເທົ່ານີ້ແລ້ວພີ່ນ້ອງເອີຍ. ຂ້າງໜ້າມັນນີ້ບໍ່ເບີດບໍ່ນ້ອງ? ພໍດີບໍ່? ພໍດີ ພໍດີເນາະ. ໂດຍ. ພໍດີແລ້ວ ໃຫ້ມັນຄອນຍາວແດ່ຈັກໜ້ອຍເນາະ. ໂດຍ. ໄປ ດຽວອ້າຍຊິອັນນ່າ ອັນນີ້ສັງກະສີນີ້ປະມານເອົາມາຈັກ 3 ແມັດບໍ່ນ້ອງ? ໂດຍ. 3 ແມັດໂລດ ເພື່ອຍາວໄປເລີຍໂລດເນາະ. ໂດຍ 3 ແມັດ. ຄັນວ່າ 8 ຟຸດນີ້ກໍຊິສັ້ນໂພດ ປະມານ 10 ຕາມບໍ່ຊຽງເບິ່ງນີ້ 10 ນີ້ຊິປະມານ ໜຶ່ງ ສອງ ສາມ ສີ່ ສີ່ແຜ່ນໄດ້ບໍ່ນ້ອງສອນ? ສາມແຜ່ນກໍຊິໄດ້ແຫຼະ. ໂອ້ຍ ບໍ່ໄດ້ແຫຼະ ສາມ ບໍ່ໄດ້ບໍ່? ບໍ່ພໍ ນ້ອຍໂພດ ບໍ່ພໍ ແຕ່ສີ່ແຜ່ນຍັງກ້ຳກຶ່ງຢູ່ນີ້. ໂດຍ. ເຮົາຫ້າແຜ່ນເລີຍຊະ. ໂດຍ. ເພາະວ່າເພື່ອຄອນມັນຊະເນາະ. ໂດຍ. ເອົາຫ້າແຜ່ນເລີຍ ມັນຊິໄດ້ອັນນີ້ແດ່ຈັກໜ່ອຍ. ໄປ ເຮົາຂຶ້ນຕອກເນາະ ຕະປູຍັງຢູ່ດອກວ່າ? ຍັງ ໝົດນ້ຳມັນນີ້. ຕັດນີ້ເດ້. ຕົວນີ້ເດ້ຊະນ້ອງ ບໍ່ ຄັນວ່າມີເລື່ອຍມັນຍັງວ່າເນາະ ພໍປະຢັດອັນນັ້ນນີ້. ໂດຍ. ເລື່ອຍນີ້ແຫຼະ ຊິຕອກກ່ອນບໍ່? ເຂົາຖືວ່າຄືຊິຕັດກ່ອນ. ຕອກ ຕອກກ່ອນກໍໄດ້ເນາະ. ແລ້ວເຮົາຈັ່ງວັດເອົາເນາະ. ໂດຍ. ເຮົາຕອກເອົາຄອນ ເຮົາຈັບ ແລ້ວເຮົາເອົາທາງນີ້ເປັນແບບ ແລ້ວທາງນັ້ນປ່ອຍຍາວໄປແລ້ວຈັ່ງຕັດອີກເທື່ອໜຶ່ງ. ໂດຍ. ເນາະ. ຖືກໆ. ໂອເຄ ອ່ະ ນ້ອງອອນມາຈັບກ້ອງໃຫ້ແດ່. ອ່ະ ເບິ່ງເດີ ດຽວຊິໄດ້ຈັບຊ່ອຍ ແລ້ວກະຄັນບໍ່ໄດ້ມຸງກະມື້ອື່ນເນາະ. ໂດຍ. ຕອກກົງຫ່າງໄວ້ຫັ້ນແຫຼະພີ່ນ້ອງ. ໂອ້ຍ ດີໆໆໆເນາະ ສຸດຍອດເລີຍ. ອັນນີ້ແຫຼະພີ່ນ້ອງເນາະ ຊ່ອຍກັນ ອັນນີ້ແຫຼະເພິ່ນຮ້ອງ. ເອົາ ໃສ່ ເອົາມາໃສ່ ຂ້ອຍໃສ່ປະມານຈັກສາມເສັ້ນກໍພໍແລ້ວເນາະ. ໂດຍ. ຕົວນີ້ເດີຊະນ້ອງ ເບິ່ງ ສ່ຳນີ້ເນາະ. ນີ້ໆໆ ເອົາຕົວໜໍ່ໄມ້ນີ້ເປັນແບບເລີຍຊະ. ແບບໃດ? ເອົານີ້ ເອົາຕົວນີ້ເປັນແບບເລີຍ. ໂດຍ. ແຕ່ຕົວນັ້ນຈັ່ງຈັບເອົາ. ໂດຍ ເນາະ ໂດຍ. ເອົາ ເພາະມັນຊິໄດ້ເອົາຊ້ຳຕົວນີ້ເລີຍຊະ. ເອົາເນາະ. ເອົາປູນໃສ່ຂ້າງໃນອີກເນາະ. ຄັກອີ່ຫຼີນີ້. ຢ້ຽມໆໆ ແບບນີ້. ເອົາຍ່າງມາໃກ້ໆ ພີ້ແດ່ເນາະ ມາເບິ່ງໃກ້ໆ ພຸ້ນລະ. ເບິ່ງຢູ່ ສ່ຳນີ້ເນາະ. ພໍດີບໍ່? ພໍດີ. ຄອນມັນພໍດີບໍ່ທາງນັ້ນ? ພໍດີ. ກັນໄວ້ຫັ້ນແຫຼະ ມັນຊິບິດຢູ່ບໍ່ສັງກະສີນະ? ສັງກະສີ ເອົາຂຶ້ນມາເທິງພີ້ເປັນຫຍັງ? ນີ້ ຢູ່ນີ້ ໃຫ້ມັນບິດອັນນ່າ ຫັ້ນແຫຼະ ຫຍັບຂຶ້ນມາອີກ. ບໍ່ ພໍດີ ພໍດີແລ້ວ ຕົວນີ້ເຮົາຕັດອີກ. ບໍ່ ຄັນວ່າບໍ່ຢາກຕັດຫັ້ນນະ ມັນຊິໄດ້ເອົາຕົວນີ້ກວມຂຶ້ນໄປເລີຍ ແລ້ວກໍຕົວນີ້ກໍຢູ່ນີ້ ຕົວນີ້ກໍຢູ່ທຸດພຸ້ນເດ້. ອ່ະ ມາໄດ້ພໍດີແລ້ວ ເອົາ ຫຍັບຂຶ້ນມາໂລດ ບໍ່ຕ້ອງຕັດ ກໍຢ່າເອົາຕົວນີ້ຮອງໃຫ້ມັນລື່ນໄປເລີຍ. ໂດຍ. ອັນນີ້ ເຂົາວ່າບ່ອນນີ້ ເຂົາວ່າ ຮະ ບ່ອນນີ້ແບບເຮົາເອົາໄມ້ກັນໄດ້ເດ້. ມັນຊິຕັດຍາກຫັ້ນຕິເນາະ. ເອົາ ບ່ອນນີ້ກໍບ່ອນນີ້ ຕັດຍາກເຈົ້າໄດ້ນີ້ແລ້ວ ໄດ້ແລ້ວ ຫ້ອງຄົວນັ້ນຊື່ໆດອກ. ເອົາ ເຈົ້າວັດເບິ່ງເດີ ເຈົ້າຢູ່ເທິງຫັ້ນ. ເພາະວ່າຢ້ານມັນ ບັດມັນຊິຕັດຫັ້ນ ຢ້ານມັນລຳບາກເຈົ້າຫັ້ນນະ. ຄັນວ່າເດັກນ້ອຍເອົາຜ້າເຮົາແຊະເອົາຫັ້ນນະ. ມັນຍັງຕັດອີກແຫຼະ ບ່ອນນີ້ກໍຍັງຕັດ. ໃຜ? ຕົວໃດ? ນີ້ ຕົວນີ້ນະ ມັນບໍ່ໄດ້ ມັນລື່ນໂພດ. ຕົວໃດນະ? ນີ້ເດ້ ນີ້ ຕັດນີ້ເດ້. ໃຊ້ເອົາຮອງຕິດໄດ້ໂລດ ບໍ່ໄດ້ບໍ່? ບໍ່ໄດ້. ເທີເບິ່ງຫາ ຫຍັບລົງມາໃຫ້ເນາະ. ເອົາຜ້າອີກ ບັດຊິໃສ່ຫຼັງຄາ. ບໍ່ເປັນຫຍັງ ເດີ ເດັກນ້ອຍຈັ່ງເອົາຜ້າມາເຊາະເອົາ. ໂດຍ ບໍ່ເປັນຫຍັງ. ເອົາຕອກເລີຍ ໄດ້ຢູ່ດອກ. ອ່ະ ໄດ້ລະ ພໍດີບໍ່? ຄວາມຍາວຄວາມສັ້ນເນາະ. ປະມານຫ້າແຜ່ນ. ໂອ້ ເຫຼັ້ມຍາວແທ້ຕະປູອະ ໄດ້ໃຈເດ້ຕະປູອະ. ຍັງເພື່ອນຢູ່ອັນນີ້ເນາະ. ອັນນ່າ ປູນຍັງບໍ່ທັນແຫ້ງຄັກບໍ່? ໂດຍ ຫາກະຊຸ່ມ. ໂອ້ ເຈົ້າຂອງເພິ່ນຍິ້ມເປີຍໆຢູ່ພີ່ນ້ອງ. ໂອ້ຍເນາະ. ດີແລ້ວ ດີແລ້ວເນາະ ເບິ່ງແຍງນຳກັນ. ອ່ະ ບາດນີ້ເຮົາຈະລົງມາພີ້ ຊອດ ເອົາດັງລົງມາພີ້ ຊື່ແລ້ວ. ມາ ຫຍັບຂຶ້ນມານີ້ ປະມານນີ້ ນີ້ແຫຼະ ເນາະ. ຫານໃສ່ແລ້ວໃຫ້ມັນໄດ້ສາມເຊັນ. ເອົາຂຶ້ນອີກ ເອົາຂຶ້ນອີກ. ແລະເບິ່ງຢູ່ຫາ ພໍດີບໍ່? ພໍດີ. ຄອນມັນນະ ບໍ່ສັ້ນໂພດບໍ່? ສ່ຳກັນບໍ່ກັບຕະລຸມ? ເບິ່ງໄດ໋ ສະເໝີກັນແຫຼະ. ເບິ່ງຢູ່ນ້ອງອອນ ພໍດີບໍ່? ຄອນມັນນະ. ຮະ? ເອົາຕອກເລີຍຄັນພໍດີ. ໂຢ ບໍ່ຄ່ອຍຫຍັງຫຼາຍເດ້ເນາະພີ່ນ້ອງ. ໂອເຄ ບາດນີ້ມາ ນີ້ນ້ອງອອດຍ່າງມາພີ້ຢູ່ຫະ ທີ່ມັນຈັ່ງແຈ້ງ ພີ້ມາມຸມນີ້ ເບິ່ງຢູ່ຊ້ອນ ລົງຢູ່ບໍ່? ໂດຍ. ຂຶ້ນອີກບໍ່? ຈັກໜ້ອຍບໍ່? ໂດຍ ພໍ ໄດ້ເນາະ. ໂດຍ. ບາດນີ້ໃສ່ເຮົາຕົວລຸ່ມບາດນີ້ເນາະ. ໂດຍ. ມີອີກຕົວໜຶ່ງ. ເບິ່ງ ເຈົ້າຫຍັບຂຶ້ນໄປໂລດ ດຽວອ້າຍຊິລົງໄປເອົາກໍໄດ້. ຫຍັບຂຶ້ນໄປເທິງໂລດ. ໄມ້ນີ້ກໍໄວ້ເຫິງກະບ້ຽວເນາະ. ໂດຍ. ບໍ່ໄດ້ຕົງເລີຍນະ ເຂົາເອົາໄວ້ທົ່ວທີບເດ້. ໂອ້ ອັນເຂົາເອົາໄວ້ຊື້ມັນ ເສຍເລີຍແບບນີ້. ອຶບ ອ່ະ ເດີ ຈັບເດີ. ອ່ະ ໄປເລີຍ. ອຶບ ອຶບ ໂອ້ ມີຮອດຂີ້ໄກ່. ຂີ້ໄກ່ຍັງມາຂີ້ໄວ້ແທນ. ໂອ້ຍ ເຕັມເລີຍ. ເອົາຊຸກຂຶ້ນເທິງພີ້ລະ ຕິດໃສ່ກັບຕົວນີ້ລະ. ນີ້ ຕົວນີ້ ບ່ອນນີ້ ຍັງອີກໄມ້ໜຶ່ງເລີຍບ່ອນນັ້ນ. ພໍດີບໍ່? ພໍດີ. ບໍ່ນັ້ນເນາະ. ໂດຍ. ເອົາຕອກເລີຍ ປະມານຄອນກໍປະມານ 40 ບໍ່ ຄື 30 ນີ້ແຫຼະ ພໍດີລະ. ຂີ້ໄກ່ແຕກໂຄບໂລດນີ້. ໂດຍ. ໂອ້ ຕົວນີ້ຕັດອອກໄດ້ນີ້ເນາະ. ໂດຍ. ຜ່າ ຜ່າກໍໄດ້ ຜ່າເອົາກໍໄດ້ ສຽນ ສຽນ. ຄັນວ່າມີເລື່ອຍກໍເລື່ອຍ ຄ່ອຍດຶງເອົາ. ໂດຍ. ຈວດ ຈວດ ມັນຈັ່ງອັນນັ້ນ ເພາະວ່າມັນຈະໄດ້ ມັນກໍບໍ່ບິດອີກແລ້ວ. ໃຊ່ ເບິດແລ້ວບໍ່? ໝົດແລ້ວ. ເອົາອີກຕົວໜຶ່ງບໍ່? ໂດຍ. ອັນນ່າ ເຮົາຕັດ ເຮົາຕັດແລ້ວເຮົາຕໍ່ເອົາເນາະ. ໂດຍ ຕໍ່ເອົາ. ເອົາ ປັດເອົາຊະ. ອຶບ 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 ບໍ່ມີເລື່ອຍເນາະ. ໂດຍ. ເລື່ອຍກະປະນີ້ມາດຶງນີ້ ຈວດ ຈວດນີ້ ບໍ່ເຖິງເນາະ. ບໍ່ມີເລື່ອຍ. ໃຊ້ນ້ຳມັນກະຄືວ່ານັ້ນ ມັນກະເປືອງນ້ຳມັນເນາະ. ໂດຍ. ນີ້ເອົາຕົວນີ້ເລີຍ ຫາແນວວັດເອົານະ ມີບໍ່? ເອົາພ້ານີ້. ຫຶ? ເອົາພ້າ. ພ້າຢູ່ໃສນ້ອງອອນ? ອຶບ ພຸ້ນ ເອົາພ້າຕົວນັ້ນ. ບໍ່ໄດ້ຮ້ອນບໍ່ຕົວນີ້? ໂດຍ. ມັນຊິຫຼຸດເດ້. ອັນນີ້ບໍ່? ເອີ. ໃຊ່ ອ່ະ ດຽວ ໂອ້ ນ້ຳມັນເບິດຄັກບໍ່ນະ? ໝົດ. ນ້ຳມັນເບິດແລ້ວ? ໝົດເລີຍ. ຕັດຫຼາຍໂພດ ທັງຕັດຕີນມັນນີ້ແນ່. ເລື່ອຍນ້ອຍບໍ່ຊຽງຫັ້ນນະ ບໍ່ໄດ້ມີ ພີ່ນ້ອງ ລືມຢູ່ບ້ານ. ເລື່ອຍຈັບນັ້ນ ດຶງຈວດໆ ດຽວໂລດ. ຕັດແລ້ວເອົາຕົວນີ້ມາຕໍ່ນີ້ເນາະ. ໂດຍ. ກໍແມ່ນວ່າໄດ້ແລ້ວພີ່ນ້ອງເອີຍ. ເອົາເບິ່ງກ່ອນ ເລື່ອຍກໍບໍ່ມີບໍ່ນ້ອງອອນເຈົ້າ? ຮະ? ເລື່ອຍພໍໄດ້ຕັດນີ້ນະ. ເທພື້ນນີ້ ເຮັດສູງໆ ເທພື້ນຕາມໜ້າໄມ້ນີ້ ແລ້ວກໍນີ້ແຫຼະ ນີ້ພີ່ນ້ອງ ເອົາຜ້າກະຈາດໃສ່ນີ້. ໂອ້ ມື້ນີ້ໝູແລ້ວ ມື້ນີ້ ພໍແລ້ວນີ້ເນາະ ແລ້ວພີ່ນ້ອງເອີຍ. ປາມທະບຽນລີ ຍາກໄດ໋ ເພິ່ນເອີ ຕາພັນເອົາຫັ້ນລະ ເລື່ອຍກະເງາະກະບໍ່ມີ ບໍ່ມີຫຍັງເລີຍແນ່. ເອົາ ຢ່າງໜ້ອຍກໍມື້ນີ້ຕີໂຄງຮ່າງເອົາໄວ້ ແລ້ວມື້ອື່ນຈັ່ງ ອັນນ່າ ຊື້ສັງກະສີມາໃສ່ເນາະ. ໂດຍ ເອົາມາຕອກໃສ່. ບໍ່ຮ້ອນນະວ່າຜ້ານະ ຮະ ປ່ອຍເດ້ ປິວເດ້. ຊິລອດແລ້ວເນາະ. ໂອ້ ຄົນກ້າມເນາະ ໂຢ ຢູ່ໄດ້ເຈົ້າ. ເອົາ ຢູ່ໃນບັດ ເອົາ ເບິ່ງນຳກັນພີ່ນ້ອງເອີຍ. ຮຽບຮ້ອຍເນາະ. ເອົາ ເຈົ້າຢູ່ຖ້າຢູ່ເທິງບັດນີ້ ຂ້ອຍຊິຍື່ນຂຶ້ນນະ ຈັ່ງຕອກຢູ່ເທິງກໍໄດ້. ດຽວຊິຫາແນວປະກົບ ວາງລົງຜ້ານະ ບໍ່ຕ້ອງໃຊ້ລະ ບໍ່ຕ້ອງຕອກກໍໄດ້ເດີ. ເອົາ ເອົາຫ້ອງໝ່ອງເຈົ້ານັ່ງຫັ້ນກໍໄດ້ ເຈົ້າໄປຢືນຢູ່ພຸ້ນກໍໄດ້. ຈັບກ່ອນ ດຽວອ້າຍຂຶ້ນໄປ ຈັບຊ່ອຍ. ໂອເຄ ລອງວັດເບິ່ງຢູ່ຫັ້ນ ດຶງດູຊິມັນພໍດີກັນຢູ່ບໍ່? ໄດ້ຢູ່ບໍ່? ມັນຢາກເຫຼື້ອມໜ້ອຍໜຶ່ງເນາະ. ໂດຍ ກາຍໜ້ອຍໜຶ່ງ. ຢ່າມັນໄດ້ໜ້ອຍດຽວໜຶ່ງເນາະ. ໂດຍ ໃຫ້ມັນເຫຼື້ອມໄປທາງນັ້ນຊະເນາະ. ໂດຍ ເອົາ ດຽວຈຶ່ງຕັດອີກ. ບໍ່ ຄັນກະເອົາລົງມາຕັດກ່ອນບໍ່? ຕັດຢູ່ເທິງເລີຍກໍໄດ້. ເອົາມາຕັດກ່ອນບໍ່? ຈະວັດຢູ່ຊະ. ເອົາມາຕັດກຸ່ມກໍໄດ້. ເອົາແທກໃຫ້ມັນຕົງ. ເອົາແທກຕົວນີ້ດຶງມາພີ້ ດຶງຕົວນີ້ໃຫ້ມັນຕົງຕົວນີ້. ຕົງແລ້ວ. ຮະ? ເພາະຕົງຄອນມັນນີ້ເດ້. ເອົາຂີ້ກ່ອນກໍໄດ້ ຊອນ. ຮະ? ເອົາຈັບຕົວນ້ອຍນີ້ ມີຂີ້ມາພີ້ໂລດ. ຂີ້ແລ້ວຈັ່ງເອົາຕົວນີ້ບາດເອົາ. ຕົວໃດ? ນີ້ຕົວນີ້ ຕົວນີ້ ຕົວນີ້. ເອົາຮອງເລີຍ ເອົາຮອງໃສ່ຕົວນີ້. ຮອງໃສ່ເທິງເລີຍ ຮອງໃສ່ຕົວນີ້. ເຈົ້າກໍຈັ່ງຂີດແລ້ວມາພີ້ ອາຊິພັນຫັ້ນນະ ໃຫ້ ນີ້ບ່ອນນີ້ເລີຍກໍໄດ້ນີ້. ໄດ້ບໍ່? ເຫັນວ່າຈະຕັດຕົວໝ່ອງມັນຂີ້ຮ້າຍພີ່ນ້ອງນີ້. ເອີ ຍົມຫັ້ນແຫຼະ ຂີດເລີຍບາດນີ້. ນີ້ໆ ຫຼືວ່າເຮົາບ່າແບບຊີ້ບໍ່ເນາະ? ຍາກ ບ່າແບບຊີ້ ແລ້ວເຮັດຂີດແບບຊີ້ເປັນຫຍັງ? ຕົວນັ້ນກໍບ່າສົບເອົາ. ເອີ ບ່າກໍໄດ້ ບ່າສົບເອົາເນາະ. ໂດຍ ບໍ່ຕ້ອງອັນນັ້ນ. ໃຊ້ເຈົ້າຂີດເຮົາໃຊ້ກີ້ນີ້ ນີ້ເດ້ ບ່ອນນີ້ເດ້. ເອີ ບ່ອນ ອໍ ນີ້ບໍ່? ເອີ ນີ້ ບ່າທາງຕົວນີ້ນີ້. ຕົວນີ້ກໍບ່ານຳຄືກັນເນາະ. ໂດຍ ເບິ່ງກ່ອນ ເລື່ອຍນະ ບໍ່ມີພີ່ນ້ອງເອີຍ. ຍ່າງມາພີ້ນ້ອງອອນ ເບິ່ງໃກ້ນີ້ ເບິ່ງຜ້າມັນນີ້ນີ້. ຜ້າກໍບໍ່ເຂົ້າເນາະ ໂດດ ໂອ້ຍ ຊັດ. ທັນແປັບດຽວກໍມືຮ້ອນ ມືລອຍລະ. ມາ ໂຕນັ້ນມາບາດນີ້. ຮ້ອນ ຮ້ອນ ຮ້ອນ. ແມ່ນບໍ່ສອນ? ໂດຍ. ຖືກແລ້ວເນາະ? ໂດຍ ຖືກແລ້ວ ເນາະ ປະກົບ ໂດຍ ເຂົ້າກັນເນາະ. ຕັດຂ້າງດຽວຫັ້ນຖືກເລີຍ. ແຕ່ວ່າຄືເມື່ອຍແຮງ ຄືເບິດແຮງແທ້ບັດນີ້. ບໍ່ເຄີຍຟັນໜັກປານນີ້ເດ້ພີ່ນ້ອງ. ກັບມີດກໍບໍ່ເຂົ້າແນ່. ໂຕນີ້ມັນຮ້ອນບໍ່ນີ້ນະ? ໂດຍ ອັນນັ້ນແຮງແຕກລະ. ໂອ້ຍ ເມື່ອຍເດ້. ໃຊ່ຄືເຈົ້າຂອງເນາະ ມີດນີ້ກໍຫຼາຍ. ມີດນີ້ແຫຼະໄປຫາຊື້. ນັ້ນແຫຼະ ເບິ່ງຈັ່ງມຸງສັງກະສີ. ມາສອນເນາະ. ໂດຍ. ປູມາເຮົາ. ພຸ້ນກ່ອນຕີເດ້. ໃສ ມາ ເຊາະ ໃສ ຢູ່ໃສ? ເດ້ ໄປເອົາມາ ຈັບມາໂລດ. ມັນກໍຄືເກົ່າແຫຼະ ຕະປູບໍ່ມີເນາະ. ຕອກໃສ່ໂລດນາ. ຊ່າງບໍ່ແມ່ນທຳມະດາ ຊ່າງຊຽງ. ໂອ້ຍ ມັນເຄື່ອງມືບໍ່ຄົບຊື່ໆດອກ. ເຮົາເຮັດມັນກໍພໍໄດ້ຢູ່ວ່າຊັ້ນ. ຄັນວ່າມີເລື່ອຍນັ້ນ ມັນຍັງຄັກກວ່ານີ້ແຫຼະ. ໂດຍ. ມັນບໍ່ມີເລື່ອຍເລີຍ ມັນກໍຊິປະມານນີ້ແຫຼະ. ເດ້ ເອົາ ຕໍ່ອີກ ພໍມັນຊິແຕກພໍລະ. ມີແຕ່ຕອກໂລດ ອະ ສັງກະສີຊື່ ມັນບໍ່ໜັກດອກ. ໂດຍ. ໄປຕອກຫັກໄປຊວຍອີກ. ເອົາ ຊື້ກັນແລ້ວບໍ່? ຮະ? ຊື້ແລ້ວບໍ່? ເອົາທາງນີ້ໄປຍັງ ສອນ? ທາງໃດ? ແນວນີ້. ເອີ ຫັ້ນແຫຼະ ມັນກໍຊິໂໜງ. ຮະ? ແບບນີ້ມັນບໍ່ໄດ້ໂໜງ ເພາະຂ້າງໜ້າມັນອ້າໂພດເດ້. ຮ ຂ້າງໜ້າມັນອ້າໂພດ. ແບບນີ້ບໍ່? ເອົາຕິດໂລດ ເປັນຫຍັງ? ຕິດຕົວໃດ? ຕິດກັບຄ້ອນມັນພີ້. ຊ່ຳນີ້ແຫຼະ ຊ່າງຈຳເປັນ. ໂອ້ຍ ເວີຍເດ້. ບໍ່ເອົາທາງນັ້ນໃຊ້ຂຶ້ນມາ ທາງໃດ? ເພາະວ່າທາງນີ້ມັນສວດອອກມາແລ້ວມັນບໍ່ງາມ. ທາງນີ້ ມັນບັ້ມເຂົ້າໄປໃນຊະ ພິກມາ ແບບນີ້. ນັ້ນແລ້ວຫາ ເອົາ ຕອກໂລດບາດນີ້ ຕອກໂລດ. ຄັນຕອກ ອັນໂຕນີ້ນີ້ມັນຍາວໂພດ ອ້າຍເບິ່ງນີ້. ໂດຍ. ເຈົ້າຈຶ່ງຕັດເອົາ ຂຽນເອົານີ້ ໂຕນີ້ຕອກຈຸດກັບໂຕນີ້ໂລດເອົາ. ໂດຍ. ໄດ້ບໍ່? ຜູ້ຕອກໂຕນັ້ນຫາກ່ອນນະ ແລ້ວເຈົ້າຈຶ່ງມາຈັບໂຕນີ້ກໍໄດ້. ໄດ້ ຕອກໂຕນັ້ນ ຕອກໂຕນີ້ກໍໄດ້. ໄດ້ບໍ່? ໂດຍ. ຖອຍລົງອີກໜ້ອຍໜຶ່ງຊະ. ຮະ? ມັນຫຍັບຂຶ້ນມາໂພດ. ຫຍັບຕົວໃດ? ຖອຍລົງອີກໜ້ອຍໜຶ່ງ ແລ້ວຈຶ່ງກຽນເອົາໂຕນີ້ ມັນໂພດ. ຊ່ຳນີ້ ມັນເບິ່ງໜ້ອຍ ຖືກແລ້ວບໍ່? ດຽວເດີ ໃຫ້ເບິ່ງກ່ອນເດີ. ເອົາເລີຍ. ເຮັດ ຕະປູໂຕນີ້ ເອົາຈ້ຳໂຕນີ້ໂລດບາດນີ້ ໃສ່ກັບຄ້ອນມັນໃຫ້ສຸດເລີຍ. ມາກຽນເອົາ. ສັງກະສີ ເອົາສັງກະສີປຸໄດ້ຊື້ເປັນຫຍັງເລາະເນາະ ວ່າແຕ່ຢ່າຂຶ້ນໄປຢຽບມັນ ຢຽບນີ້ມັນຊິຫັກ. ເຮັດບໍ່ຕົງຊ້ຳ. ເອົາເລີຍບາດນີ້ ແລ້ວລະ. ໂອເຄ ຮຽບຮ້ອຍ very good. ມີແຕ່ຈັ່ງມາຕັດໂຕນີ້ ແລ້ວມື້ອື່ນກໍສັງກະສີເນາະ. ໂດຍ. ນັ້ນລະ ມີແຕ່ຕັດຄ້ອນໆອອກຈັກໜ້ອຍ ກໍສັງກະສີມາກໍແມ່ນເທພື້ນນີ້ ກໍຜ້າກະຈາດປິດ ຢາກເຮັດຊັ້ນວາງຫຍັງຢູ່ນີ້ກໍແລ້ວແຕ່ຊິເຮັດ ຫ້ອຍແຫ້ວໄປກໍຍັງວ່າກັນ. ມາ ລົງມາ ໄດ້ແລ້ວ. ນ້ຳຫຍັງອັນນີ້ເນາະ? ຫຶ? ນ້ຳລ້າງມືບໍ່? ໂອເຄ ໄປຫັ້ນແຫຼະເນາະ ໄດ້ແລ້ວ. ມີແຕ່ວ່າ ຈັ່ງໃດພີ່ນ້ອງ ທາງນ້ອງໆເພິ່ນວ່າພາກັນດຳເນີນການເຮັດຕໍ່ເນາະ ດີຄືກັນພີ່ນ້ອງເອີຍເນາະ ເພາະວ່າບໍ່ຕ້ອງລໍແລ້ວ ຊຽງມາເຫັນ ໂອ້ຍ ດີໃຈນຳພີ່ນ້ອງເອີຍ ເພາະວ່າກໍເປັນຫ່ວງງານໂຕນີ້ນຳແດ່ເນາະ ເພາະວ່າເຮົາໄດ້ພູດຄຸຍແລ້ວກໍກັບນ້ອງເພິ່ນແດ່ນະພີ່ນ້ອງ. ແຕ່ດີແຕ່ວ່ານ້ອງສອນລະເພິ່ນເປັນງານ ກໍເລີຍພາກັນເຮັດກັບທາງນ້ອງອອນໄປເລີຍ. ໂອ້ ດີຫຼາຍ. ເຮັດແຕ່ເຊົ້າ ປະມານ 9 ໂມງ. ມີ ຊ່ອຍກັນເນາະ. ໂດຍ. ມີແຕ່ວ່າມື້ອື່ນ ດຽວຊຽງຊິຊື້ສັງກະສີມາຫ້າແຜ່ນ. ໂດຍ. ແລ້ວກໍກັບຕອກ ແລ້ວກໍມີແຕ່ວ່າຕໍ່ໄປກໍແມ່ນເທພື້ນໂຕນີ້ເນາະ ເທພື້ນຂຶ້ນສູງໆ ດຶງມາພີ້ກໍໄດ້ນີ້ ດຶງມາພີ້ ປະມານຈັກສອບໜຶ່ງ. ປູນເຮົາມັນຍັງເຫຼືອຫຼາຍຢູ່ນະພີ່ນ້ອງເອີຍເນາະ. ຢ້ຽມ ຢ້ຽມ ຢ້ຽມ. ກູຊິຕາຍແລ້ວ. ໂອ້ຍ ກູຕິກຕັກຕິກຕັກຢູ່. ໄປພັກຜ່ອນກ່ອນເນາະ. ໂດຍ. ພັກຜ່ອນກ່ອນຊະພີ່ນ້ອງເນາະ ມື້ອື່ນຈັ່ງມາເບິ່ງຄວາມສຳເລັດນຳກັນ ສຳລັບທາງກະຕູບນີ້ບາດນີ້ພີ່ນ້ອງເນາະ. ຄັນວ່ານັ້ນກະ ໂຕນີ້ບໍ່ພໍກຽນກໍໄດ້. ໂດຍ. ມື້ນີ້ມັນສຸກນິໄສແລ້ວ ບໍ່ທັນແລ້ວພີ່ນ້ອງ. ມື້ອື່ນດຽວອ້າຍຊິຊື້ເດືອຍນ້ອຍເດີ. ໂດຍ. ອ້າຍຊິຊື້ເດືອຍນ້ອຍມາ ແລ້ວຄ່ອຍມາກຽນ. ເຮົາຕັດຢູ່ລຸ່ມນີ້ໝົດ ກັບເສົາ ເພາະວ່າເຮົາສາມາດດຶງມືກໍໄດ້ ມັນຈັ່ງປະຢັດນ້ຳມັນແດ່. ໂດຍ. ດຽວມື້ອື່ນອ້າຍຊິຊື້ເດືອຍເງາະມາຫຼອກ. ໄປຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ຂອບໃຈຫຼາຍໆພີ່ນ້ອງເນາະ. ດຽວໄປວຽກຕໍ່ນຳກັນອີກເນາະ ມື້ອື່ນຈັ່ງມາເບິ່ງຄວາມສຳເລັດນຳກັນໝູ່ ແລ້ວກໍຈັ່ງຕໍ່ເຕີມເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ. ບາຍບາຍເດີ. ໂດຍ ໄປເນາະ. ສະບາຍດີເດີ. ຮ້ອນຫຼາຍເຕີບພີ່ນ້ອງເອີຍເນາະ.